ຫາຊິມາແຕ່ກົ້ນມັນ ໝວກກໍຍັງບໍ່ທັນປົດຢູ່ເນາະ. ໂດຍ ໂອ້ ພີ່ນ້ອງເອີຍ ຊຸດທຳງານເນາະ. ໂດຍ ຊຸດທຳງານພີ່ນ້ອງເອີຍ. ໄປແຕ່ຈັກໂມງນະ? ໄປແຕ່ 6 ໂມງ. ໄປແຕ່ 6 ໂມງເນາະ. ບໍ່ຮູ້ຊື່ ບໍ່ຮູ້ບໍ່? ໂດຍ ແມ່ນ ເພິ່ນຝາກມາເປັນຂອງຂວັນວັນເກີດ ເກີດເນາະ. ໂດຍ ເດີນ້ອງເດີ 600,000 ນັບເບິ່ງກ່ອນເດີ ຢ້ານມັນບໍ່ພໍ ຢ້ານມັນບໍ່ພໍ. ຄົບ ຄົບບໍ່? ໂດຍ ໃຫ້ລວຍ ສາທຸ. ທາງບ່າວໄລກໍບໍ່ໄດ້ຮູ້ນະພີ່ນ້ອງເອີຍ ວ່າເປັນວັນເກີດຂອງນ້ອງເພິ່ນເນາະ. ໂດຍ ເພາະວ່າຈົນເຫັນທາງບ່າວຈັນເພິ່ນເອົາເຄ້ກເອົາຫຍັງມາເປົ່າເນາະ. ໂດຍ ເພາະວ່າກໍບໍ່ໄດ້ເຂົ້າມາຖ່າຍນ້ອງເພິ່ນຈັກເທື່ອພີ່ນ້ອງເອີຍ. ເອົາເນາະ ພີ່ນ້ອງເອີຍ ເປີດພາບມາບັດນີ້ກໍຢູ່ທາງເຮືອນສາວຫຼ້ານ້ອຍເພິ່ນ ພີ່ນ້ອງເອີຍ ຢູ່ຂ້າງໆເຮືອນພໍ່ຕູ້ອາລຽນີ້ແຫຼະ ພີ່ນ້ອງເອີຍ. ມາເຫັນທາງບ້ານ ມື້ນັ້ນເຫັນທາງບ່າວຈັນ ບ່າວເຜິ້ງເນາະ ເພິ່ນມາເປົ່າເຄ້ກວັນເກີດໃຫ້ທາງນ້ອງຫຼ້ານ້ອຍເພິ່ນເນາະ ພີ່ນ້ອງເອີຍ. ກໍຍັງບໍ່ເຄີຍເຂົ້າມາຫານ້ອງເພິ່ນຈັກເທື່ອ ພີ່ນ້ອງເອີຍ. ມື້ນີ້ກໍເລີຍມີໂອກາດໄດ້ເຂົ້າມາຫາທາງນ້ອງເພິ່ນ ເປັນງານວັນເກີດຂອງນ້ອງເພິ່ນ ມື້ວັນທີເທົ່າໃດ ບ່າວໄລກໍຈຳບໍ່ໄດ້ ມື້ວັນທີ 2 ວັນທີ 2 ເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ດຽວເຂົ້າໄປຫາທາງນ້ອງຫຼ້ານ້ອຍເພິ່ນກັນເລີຍເນາະ ພີ່ນ້ອງເອີຍ. ໄປ ໄປ ພີ່ນ້ອງເອີຍ ດຽວເຂົ້າໄປຫາທາງນ້ອງຫຼ້ານ້ອຍເພິ່ນກ່ອນ ພີ່ນ້ອງເອີຍ. ມີທາງ ກະນ້ອງຫຼ້ານ້ອຍເພິ່ນ ມີທາງຜູ້ໃຫຍ່ເພິ່ນຊິຝາກເງິນມາໃຫ້ທາງນ້ອງຫຼ້ານ້ອຍເພິ່ນແຫຼະ ພີ່ນ້ອງເອີຍ. ເພິ່ນເລີຍບໍ່ຮູ້ວ່າຊິໃຫ້ເພິ່ນຝາກມາທາງໃດເນາະ ພີ່ນ້ອງເອີຍ. ແລະທາງນ້ອງເພິ່ນກໍເລີຍຖາມເລກບັນຊີນຳບ່າວໄລ ພີ່ນ້ອງເອີຍ. ຖາມເລກບັນຊີນຳບ່າວໄລວ່າ ບ່າວໄລມີເລກບັນຊີໄທບໍ່ເນາະ ພີ່ນ້ອງເອີຍ. ບ່າວໄລກໍເລີຍເອົາເລກບັນຊີອັນຂອງຮ້ານຂອງນ້ອງຕ້າເພິ່ນແຫຼະໃຫ້ເນາະ ພີ່ນ້ອງເອີຍ ໃຫ້ໂອນເຂົ້າມາບັນຊີນີ້ ພີ່ນ້ອງເອີຍ. ກໍເລີຍ ນ້ອງເພິ່ນກໍເລີຍເອົາບັນຊີນັ້ນໃຫ້ ບ່າວໄລກໍເລີຍສົ່ງໃຫ້ທາງນ້ອງ ນ້ອງເພິ່ນນະ ເພິ່ນກໍສົ່ງໃຫ້ທາງຜູ້ໃຫຍ່ ແຕ່ວ່າເງິນນະຝາກມາ ເພິ່ນຕິດຕໍ່ຫາທາງນ້ອງເພິ່ນເອງຫັ້ນແຫຼະ ພີ່ນ້ອງເອີຍ. ບ່າວໄລກໍບໍ່ໄດ້ຮູ້ຊື່ສຽງນຽງນາມເພິ່ນດອກ ພີ່ນ້ອງເອີຍ. ມີທາງຜູ້ໃຫຍ່ເພິ່ນຝາກມາໃຫ້ທາງນ້ອງນ້ຳເອງຫັ້ນແຫຼະ ພີ່ນ້ອງເອີຍ. ແຕ່ວ່ານ້ອງນ້ຳເພິ່ນບໍ່ຮູ້ວ່າຊິໃຫ້ເພິ່ນຝາກມາທາງໃດເນາະ ບໍ່ມີບັນຊີໄທ ບໍ່ມີບັນຊີຝາກ ກໍເລີຍຂໍບັນຊີນຳບ່າວໄລ ບ່າວໄລກໍເລີຍເອົາໃຫ້ ພີ່ນ້ອງເອີຍ. ເປັນເງິນ 1,000 ບາດເນາະ ພີ່ນ້ອງເອີຍ. ຝາກມາແລ້ວເປັນທີ່ຮຽບຮ້ອຍເນາະ ພີ່ນ້ອງເອີຍ. ບ່າວໄລກໍເລີຍເຂົ້າມາຫາທາງປະຕູອາລຽນີ້ ກໍເລີຍພໍດີນ້ອງເພິ່ນມາແຕ່ກົ້ນມັນກົ້ນຫຍັງ ບ່າວໄລກໍເລີຍແວະມາພໍ້ກັບນ້ອງເພິ່ນພໍດີ ກໍເລີຍຊິໄດ້ເອົາໃຫ້ທາງນ້ອງເພິ່ນເລີຍເນາະ ພີ່ນ້ອງເອີຍ. ຈັກນ້ອງເພິ່ນຢູ່ໃສລະຕອນນີ້ເນາະ. ກະຕອກກະແຕກຢູ່ພຸ້ນ ເກືອໄກ່ບໍ່ເນາະ. ໂອ້ ພີ່ນ້ອງເອີຍ ໂທ້ ໝາກມ່ວງ ໝາກມ່ວງຫຼາຍປີນີ້ ພີ່ນ້ອງເອີຍ. ໄປຕົ້ນໃດກໍພໍ້ຕົ້ນນັ້ນເນາະ ລົກ. ໃຊ່ວ່າບໍ່ມີເປັດໄກ່. ໂອ້ຍເນາະ ບັກຫຼາຍ. ເຮັດເລືອດແປງບໍ່? ເຮັດບໍ່? ຕົ້ມບໍ່? ຕົ້ມບໍ່? ຕົ້ມ ຕົ້ມ. ສະບາຍດີ. ສະບາຍດີ. ໂດຍ ມາແຕ່ກົ້ນມັນບໍ່? ໂດຍ. ໜີບໄມໃຫ້ແດ່. ແມ່ນ ແມ່ນເງິນຂອງເຈົ້າບໍ່? 1,000 ທີ່ວ່າເພິ່ນຝາກມາໃນບັນຊີຂ້ອຍນະ. ໂດຍ. ທາງນ້ອງເພິ່ນ ຖາມບ່າວໄລວ່າມີບັນຊີບໍ່ພີ່ນ້ອງເອີຍ ເພາະວ່າທາງນ້ອງເພິ່ນມີທາງຜູ້ໃຫຍ່ເພິ່ນຊິຝາກມາໃຫ້ຫັ້ນແຫຼະ ແຕ່ວ່າເພິ່ນລົມກັນກັບທາງນ້ອງເພິ່ນພຸ້ນແຫຼະພີ່ນ້ອງເອີຍ ບ່າວໄລບໍ່ໄດ້ລົມດອກ ທາງຜູ້ໃຫຍ່ເພິ່ນນະເນາະ ແຕ່ວ່າທາງເພິ່ນຢາກຝາກມາງານວັນເກີດນີ້ບໍ່? ໂດຍ ແຕ່ວ່າທາງບ່າວໄລນີ້ກໍບໍ່ໄດ້ຮູ້ກັບທາງຜູ້ໃຫຍ່ເພິ່ນດອກພີ່ນ້ອງເອີຍ ມີແຕ່ທາງນ້ອງຫຼ້ານ້ອຍເພິ່ນຂໍເລກບັນຊີເນາະ. ໂດຍ ບ່າວໄລກໍເລີຍເອົາໃຫ້ພີ່ນ້ອງເອີຍ ຝາກມາທາງບ່າວໄລນີ້ແຫຼະ 1,000 ບາດ. ໂດຍ ແຕ່ວ່າຂ້ອຍເອົາເປັນເງິນກີບມາໃຫ້ເດີ. ໂດຍ ຫັກຄ່າທຳນອກທຳນຽມແລ້ວເບິດ ແລ້ວກໍເຫຼືອຢູ່ 600,000 ພໍດີ. ເພາະວ່າຝາກມາບັນຊີໄທເພິ່ນກໍຫັກ 20 ບາດ ແລ້ວກໍມາຫັກຕອນທີ່ຂ້ອຍຖອນອີກກະ 15,000 ພໍດີເຫຼືອຢູ່ 600,000 ເຕັມໆເນາະ. ໂດຍ ຫາຊິມານີ້ບໍ່ ແຕ່ໄອ້ ໂດຍ ຫາຊິມາ. ອໍ ອັນຕົ້ນໄມ້ຕົ້ນຕອກສວນແຖວນີ້ເປັນຂອງເຈົ້າເບິດເລີຍບໍ່? ແມ່ນ. ເສດຖີເດ້ນີ້ເນາະ ພີ່ນ້ອງ ເສດຖີປະຈຳໝູ່ບ້ານເລີຍ. ໄປເລາະເບິ່ງບໍ່? ເລາະໃສ ໝ່ອງໃດ ຮອດໃສ ດິນເຮືອນດິນຊານນະ. ໂອ້ ເປັນຕາຢ້ານແທ້ນີ້ ໝານີ້ ບໍ່ຄົບບໍ່? ອັນນີ້ກໍເປັນເຮືອນຂອງເຈົ້າເອງບໍ່? ໂດຍ. ເອົ້າ ຫຼັງກໍ່ໄດ້ຊະ? ແມ່ນເບິດ. ແມ່ນເບິດເລີຍ. ຫຼັງນີ້ຫຼັງເກົ່າ. ໂອ້ ຫຼັງນີ້ຫຼັງເກົ່າ. ໂດຍ. ແລ້ວນັ້ນຫຼັງໃໝ່. ໂດຍ. ເຮັດໄດ້ຈັກປີລະຫຼັງກໍ່ນີ້? ຫຼາຍປີແລ້ວ. ຫຼາຍປີແລ້ວ. ແຕ່ປີລະໜ້ອຍ ປີລະໜ້ອຍເດ້ ເພາະວ່າ ໂດຍ ບໍ່ມີເງິນເດ້. ກວ່າຊິໄດ້ມາ ມັນບໍ່ແມ່ນເລື່ອງງ່າຍ. ບໍ່ແມ່ນເລື່ອງງ່າຍເດ້ ຄັນຄົນບໍ່ມີເຮັດບໍ່ໄດ້ຊ່ຳນີ້ເດ້ນີ້. ໂດຍ. ເກັບອອມມາເທື່ອລະໜ້ອຍເນາະ. ແມ່ນ. ສີກໍຍັງບໍ່ທັນທາເນາະ. ຍັງ. ຍັງບໍ່ທັນໄດ້ທາສີພີ່ນ້ອງເອີຍ. ເຮືອນນ້ອງຫຼ້ານ້ອຍເພິ່ນ ແຕ່ວ່າກໍຍັງມີຄົນນອນຢູ່ບໍ່ຫຼັງນີ້ກະ? ມີ ມີບໍ່? ບໍ່ມີ. ບໍ່ມີ. ໂດຍ ບໍ່ມີ. ມີແຕ່ວ່າມາເຮັດຢູ່ເຮັດກິນຢູ່ນີ້. ແມ່ນ ເຮັດກິນຢູ່ນີ້. ມີເຮັດຢູ່ເຮັດກິນຢູ່ນີ້ພີ່ນ້ອງ ແຕ່ວ່າໄປນອນຢູ່ພຸ້ນເບິດເນາະ. ແມ່ນ. ໃນຄອບຄົວນີ້ໄດ້ມີກັນຈັກຄົນເນາະ? ຫົກຄົນ. ຫົກຄົນ. ໂດຍ. ເຈົ້າເປັນລູກຜູ້ໃຫຍ່ເລີຍ? ລູກກົກ. ແມ່ນ. ລູກກົກ. ມີນ້ອງຈັກຄົນ? ນ້ອງສອງຄົນ. ນ້ອງສອງຄົນ. ນ້ອງຊາຍໜຶ່ງຄົນ. ນ້ອງຂ້ອຍຜູ້ຊາຍລະ ລາວເອົາເມຍເດ້. ໂອ້ ເອົາເມຍແລ້ວ ເອົາເມຍມາຢູ່ພີ້. ແມ່ນ. ໂດຍ ໂດຍ. ແມ່ນເບິດບໍ່? ໄຮ່ນາເຈົ້າເບິດບໍ່? ແມ່ນເບິດ. ພາກພຸ້ນຂອງເຂົາ. ພຸ້ນກໍແມ່ນ. ພາກພຸ້ນຂອງເຂົາ ພາກນີ້ຂອງນ້ອງ. ພາກນີ້ຂອງເຈົ້າ. ໂດຍ. ໂອ້ ກວ້າງເດ້ນີ້ພີ່ນ້ອງ. ແມ່ນ. ຕົ້ນໝາກໄມ້ອີ່ຫຍັງມີຄົບເບິດເນາະ. ແມ່ນ ຄົບເບິດ. ຖ້າບ່າວໄລຢາກກິນກໍມາໄດ້ເດີ. ຮະ? ຢາກກິນນະມາໄດ້ບໍ່? ໂດຍ. ເວົ້າຄັກແນ່. ໂດຍ. ອີ່ຫຼີໃດ໋. ອີ່ຫຼີ. ຫາຊິມາແຕ່ກົ້ນມັນ ໝວກກໍຍັງບໍ່ທັນປົດຢູ່ເນາະ. ໂດຍ. ໂອ້ ພີ່ນ້ອງເອີຍ ຊຸດທຳງານເນາະ. ໂດຍ. ຊຸດທຳງານພີ່ນ້ອງເອີຍ. ໄປແຕ່ຈັກໂມງນະ? ໄປແຕ່ 6 ໂມງ. ໄປແຕ່ 6 ໂມງເນາະ. ໂດຍ ໂດຍ. ກິນເຂົ້າທ່ຽງແລ້ວບໍ່? ກິນແລ້ວ. ກິນແລ້ວ. ໂດຍ. ແຕ່ເຂົ້າແລງຈະກິນ ຫິວເຂົ້າແລ້ວນີ້. ຫິວເຂົ້າ. ໂດຍ. ບໍ່ວ່າຢາກເຂົ້າແລງນະ ຫາຊິ 4 ໂມງໜຶ່ງ. ຢາກໄດ້ເຮັດວຽກເນາະ ເຮັດວຽກໜັກ. ຄັນໄປເຮັດວຽກກໍບໍ່ໄດ້ຢາກ. ເຮັດວຽກໜັກນະຢາກກິນເຂົ້າ. ໂດຍ. ໄກບໍ່ໝ່ອງກົ້ນມັນນະ? ໄກ. ຢູ່ໃສ? ຢູ່ພາກບ້ານສະກີເທິງ ໄປຢູ່. ບ້ານສະກີເທິງອີກ. ແມ່ນ ເຂົ້າໄປໃນພຸ້ນໄກ. ເປັນສວນມັນເຈົ້າເອງບໍ່? ບໍ່ ສວນມັນເຂົາໄປສົ່ງແຮງເຂົາ. ໄປສົ່ງແຮງ. ແມ່ນ. ໄປເບິດຄອບຄົວເລີຍບໍ່? ແມ່ນ ເບິດຄອບຄົວ. ຍາມເພິ່ນມາຫາເຮົາກໍເບິດຄອບຄົວ. ແມ່ນ. ໂອ້ ຂ້ອຍເບິ່ງລາຄາມັນດອກ ຂ້ອຍຊະມາຂີ້ຄ້ານແທ້. ລົງ ແຕ່ບໍ່ຮູ້ວ່າຊິເຮັດຫຍັງ ຖ້າບໍ່ເຮັດສວນມັນຕົ້ນ ໂດຍ ກໍບໍ່ຮູ້ວ່າຊິເຮັດຫຍັງ. ແມ່ນເນາະ ເພາະວ່າຢູ່ບ້ານເຮົາມັນກໍມີແຕ່ຊ່ຳນີ້ແຫຼະພີ່ນ້ອງເອີຍ. ໂດຍ. ຄັນບໍ່ແມ່ນສວນຢາງກະສວນມັນ. ແມ່ນ. ເຈົ້າມີບໍ່ສວນຢາງ? ບໍ່ມີ ມີແຕ່ສວນມັນ. ມີແຕ່ສວນມັນເນາະ. ໂດຍ. ໂດຍ ໂດຍ. ເອົາຊັ້ນເນາະ ມີແຕ່ວ່າ ໃຊ່ລະ ຊິເອົາເງິນໃຫ້ທາງນ້ອງຫຼ້ານ້ອຍເພິ່ນກ່ອນພີ່ນ້ອງເອີຍ. ເປັນເງິນທີ່ບໍ່ຮູ້ວ່າຊື່ຫຍັງເນາະ ນ້ອງຫຼ້ານ້ອຍເພິ່ນຮູ້ຢູ່ດອກເນາະ. ໂດຍ. ເພິ່ນຮູ້ຢູ່ດອກ. ບໍ່ຮູ້ຊື່. ບໍ່ຮູ້ບໍ່? ໂດຍ ແມ່ນ. ເພິ່ນຝາກມາເປັນຂອງຂວັນວັນເກີດ ເກີດເນາະ. ໂດຍ. ເດີ ນ້ອງເດີ 600,000 ນັບເບິ່ງກ່ອນເດີ. ຢ້ານມັນບໍ່ພໍ ຢ້ານມັນບໍ່ພໍ. ຄົບ ຄົບບໍ່? ໂດຍ ຂອບໃຈເດີ ທາງຜູ້ໃຫຍ່ໃຈດີທີ່ຝາກເງິນໃຫ້ນ້ອງ. ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸຂະພາບແຂງແຮງ ລ່ຳລວຍກວ່າເກົ່າເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລ້ວກະຂອບໃຈບ່າວໄລພ້ອມເດີ. ໂດຍ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ສາທຸ. ທາງບ່າວໄລກໍບໍ່ໄດ້ຮູ້ນະພີ່ນ້ອງເອີຍ ວ່າເປັນວັນເກີດຂອງນ້ອງເພິ່ນເນາະ. ໂດຍ ເພາະວ່າຈົນເຫັນທາງບ່າວຈັນເພິ່ນເອົາເຄັກເອົາຫຍັງມາເປົ່າເນາະ. ໂດຍ ເພາະວ່າກໍບໍ່ໄດ້ເຂົ້າມາຖ່າຍນ້ອງເພິ່ນຈັກເທື່ອພີ່ນ້ອງເອີຍ. ເຫັນແຕ່ທາງບ່າວຈັນເນາະ. ໂດຍ ບ່າວຈັນ ແລ້ວກໍບ່າວບຸນເນາະ ແລ້ວກະບ່າວລີເນາະ. ແມ່ນ ບ່າວລີພີ່ນ້ອງເອີຍ. ທາງບ່າວໄລບໍ່ເຄີຍເຂົ້າມາຈັກເທື່ອ ມາຈອດລົດຢູ່ເຮືອນນ້ອງເພິ່ນຕະຫຼອດພີ່ນ້ອງເອີຍ ແຕ່ວ່າກະບໍ່ໄດ້ຖ່າຍນ້ອງເພິ່ນເນາະ. ແຕ່ວ່າພໍດີມື້ວານນີ້ບໍ ມື້ວານນີ້ເນາະ ນ້ອງເພິ່ນ ມີທາງຜູ້ໃຫຍ່ເພິ່ນຂໍເລກບັນຊີ ຊິໂອນເງິນມາເປັນຂອງຂວັນວັນເກີດເນາະ. ນ້ອງເພິ່ນບໍ່ຮູ້ວ່າຊິໄປເອົາຢູ່ໃສເນາະ ບໍ່ຈັກຄວາມ ຊິໃຫ້ເພິ່ນຝາກມາຈັ່ງໃດ. ໂດຍ ແມ່ນ ກໍເລີຍຖາມທາງບ່າວໄລເນາະ ບ່າວໄລກໍເລີຍເອົາໃຫ້ພີ່ນ້ອງເອີຍ. ບໍ່ບອກເນາະວ່າວັນເກີດ ໂອ້ຍ ຄັນບອກກະຊິໄດ້ມາສະແດງຄວາມຍິນດີນຳຢູ່ດອກ ຜູກແຂນໃຫ້ຢູ່ດອກ. ບໍ່ເປັນຫຍັງເນາະ ດຽວຜູກແຂນຍ້ອນຫຼັງກໍໄດ້ເນາະ. ໂດຍ ຕົ້ມເປັດບໍ່ມື້ນະ? ບໍ່ ຕົ້ມໄກ່ ຕົ້ມໄກ່. ມີໝູ່ຄູ່ມາຫຼາຍຢູ່ບໍ່? ບໍ່ ມີສາມສີ່ຄົນ ແລ້ວກໍນ້ອງນ້ຳພ້ອມ. ນ້ອງນ້ຳກໍມາເນາະ. ແມ່ນ ຊວນນ້ອງນ້ຳມາກິນເຄັກ. ໂດຍ ໂດຍ ຊວນນ້ອງນ້ຳມາກິນເຄັກ. ຄືໄດ້ຍິນເຫັນທາງຄລິບບ່າວຈັນວ່ານ້ອງນ້ຳບໍ່ເຄີຍກິນເຄັກ. ແມ່ນ ບໍ່? ນ້ອງນ້ຳ ນ້ອງກໍບໍ່ເຄີຍກິນເຄັກຄືກັນ ຫາກັນຄັ້ງແລກ. ແມ່ນບໍ່? ແມ່ນ ຄັ້ງແລກໃນຊີວິດ. ໂດຍ ໂດຍ ໂດຍ. ເອົາ ສາວບ່າວໄລກໍບໍ່ໄດ້ຮູ້ວ່າເປັນວັນເກີດເພິ່ນພີ່ນ້ອງເອີຍ. ດຽວບ່າວໄລກໍຊິສຸກສັນວັນເກີດຍ້ອນຫຼັງໃຫ້ເນາະ. ໂດຍ ບໍ່ໄດ້ຜູກກໍໄດ້ເນາະ ໃຫ້ແນວນີ້ກໍໄດ້ພີ່ນ້ອງເອີຍ. ສຸກສັນວັນເກີດເດີນ້ອງເດີ. 100,000 ກີບເນາະ. ຂອບໃຈບ່າວໄລຫຼາຍໆ ໂດຍ ເດີ ຂໍໃຫ້ຢູ່ດີມີແຮງ. ໂດຍ ຂໍໃຫ້ລ່ຳໃຫ້ລວຍ. ບໍ່ຮູ້ວ່າເປັນວັນເກີດຂອງນ້ອງເພິ່ນ ບ່າວໄລກັບພີ່ນ້ອງເອີຍ. ນ້ອງກໍບໍ່ໄດ້ບອກໃຜ ເພາະວ່າຄິດວ່າທີມງານເພິ່ນຮູ້ແລ້ວວ່າບ່າວຈັນເອົາລົງຂ່າວເດ້ ວ່າວັນເກີດນ້ອງເດ້. ອໍ ບໍ່ໄດ້ເບິ່ງຄລິບເພິ່ນ ຈົນມາເຫັນຕອນທີ່ວ່າເປົ່າເຄັກພີ້. ແມ່ນ ຈັ່ງເຫັນພີ່ນ້ອງເອີຍ. ນ້ອງກໍລຸ້ນແທ້ ລຸ້ນວ່າຂອງຂວັນອີ່ຫຍັງ. ນ້ອງກໍດີໃຈ ດີໃຈແລ້ວທີ່ໄດ້. ໂດຍ ອັນທີ່ວ່າບ່າວຈັນເອົາລົງວ່າລຸ້ນຂອງຂວັນ ຂອງຂວັນນະບໍ່? ໂດຍ ອໍ ບ່າວຈັນບອກວ່າສັດສີ່ຕີນ ສັດສີ່ຕີນ. ແມ່ນ ສອງຫູ ສອງຫູ ຄິດວ່າເປັນງົວເປັນຄວາຍພຸ້ນນະເນາະ. ແມ່ນ ເປັນອີ່ຫຍັງນ້ອງກໍດີໃຈໝົດທີ່ໄດ້. ບໍ່ ແຕ່ວ່າໃນຄວາມຄິດຂ້ອຍ ສັດສີ່ຂາສອງຫູນີ້ກະບໍ່ແມ່ນງົວແມ່ນຄວາຍ ກະແບ້ໄປພຸ້ນແຫຼະເນາະ. ນ້ອງຍັງຫຍອກບ່າວຈັນວ່າ ຂໍໃຫ້ເປັນຄວາຍເດີ ນ້ອງຢາກລ້ຽງຄວາຍ. ເຈົ້າຢາກລ້ຽງ? ແມ່ນ ຢາກລ້ຽງຄວາຍ. ທຸກໃດນ້ອງເອີຍ? ທຸກກະຢ່າ ນ້ອງຢາກໄດ້ ບັດຕອນພໍ່ແມ່ເຖົ້າມາລະ ເພິ່ນບໍ່ມີເງິນໃຊ້ລະ ໃຫ້ເພິ່ນຂາຍ. ໃຫ້ເພິ່ນຂາຍ. ໂດຍ ເຈົ້າບໍ່ຄິດຮອດເພິ່ນບໍ່ຊະ? ເຈົ້າບໍ່ເສຍດາຍບໍ່ຊະ? ແຕ່ວ່າມັນໄດ້ຫຼາຍເດ້ ໄດ້ ຄືວ່າມັນໄດ້ລູກມາເດ້. ເຈົ້າ ສັດລ້ຽງໃນບ້ານໃນເຮືອນນີ້ ເຈົ້າມີຫຍັງແດ່ຊະ? ມີງົວ ແຕ່ບໍ່ມີຄວາຍ. ມີງົວແຕ່ບໍ່ມີຄວາຍ. ໂດຍ ງົວນີ້ເຮົາລ້ຽງຕະຫຼອດບໍ່ ຫຼືວ່າປ່ອຍ? ລ້ຽງຕະຫຼອດ. ລ້ຽງຕະຫຼອດ. ແມ່ນ. ໂດຍ ໂດຍ ດີແລ້ວເນາະ. ໂດຍ ມີຈັກໂຕ? ມີສາມໂຕ. ງົວນະ? ແມ່ນ. ສາມໂຕ. ໂດຍ. ໄດ້ລ້ຽງຕະຫຼອດຕິ? ບໍ່ ປ່ອຍບໍ່ໄດ້ບໍ່ແຖວນີ້? ຢ້ານກິນມັນຕົ້ນເຂົາ. ກິນມັນຕົ້ນເພິ່ນ. ບາງມື້ກໍຄັນໄປວຽກກໍມີແຕ່ມັດແຖວນານີ້. ແຕ່ວ່າແຖວນີ້ປູກມັນຕົ້ນນີ້ດີຢ່າງໜຶ່ງພີ່ນ້ອງ. ໂດຍ ບໍ່ໄດ້ເຮັດຮົ້ວເຮັດສວນ ບໍ່ໄດ້ເຮັດຮົ້ວເຮັດແຄ. ບໍ່ ບໍ່ໄດ້ເຮັດ ເນາະ. ໂດຍ ດີວ່າ ແຕ່ວ່າທາງບ້ານຂ້ອຍນີ້ເຮັດໄດ໋ ລຳບາກ ເຮັດຮົ້ວກໍແມ່ນງ່າຍແຕ່ລະປີ. ບ້ານນ້ອງບໍ່ໄດ້ເຮັດ. ບໍ່ໄດ້ເຮັດທາງນີ້ເນາະ. ກໍປູກຕິດເຮືອນ ບໍ່ເຫັນເຂົາຊິເຮັດຮົ້ວ. ໂດຍ ເລີຍ ແມ່ນ ດີອີກຢ່າງພີ່ນ້ອງ. ແມ່ນ ມີແຕ່ລົງທຶນບຸກເບີກ ລົງເຫື່ອລົງແຮງໄຖຊື່ໆເນາະ. ເຮັດບໍ່ໄຫວ ຄັນເຮັດຮົ້ວນີ້ເຮັດບໍ່ໄຫວ. ໂດຍ ບໍ່ໄຫວ ກວ້າງອີ່ຫຼີເນາະ. ແມ່ນ. ອັນນັ້ນໄຫວບໍ່ໄຫວເຈົ້າກໍຕ້ອງໄດ້ເຮັດໄດ໋ ເພາະວ່າຍາມນີ້ເພິ່ນປ່ອຍງົວປ່ອຍຄວາຍເດ້ເນາະ. ແມ່ນ ແຕ່ເຂົາບໍ່ໄດ້ປ່ອຍ ສ່ວນຫຼາຍແຖວນີ້ເຂົາບໍ່ມີງົວຄວາຍເດ້. ທາງບ້ານນີ້ງົວຄວາຍຫຼາຍ ເພິ່ນປ່ອຍຕະຫຼອດ. ຄັນວ່າຍາມດຳໄຮ່ດຳນານະ ຜູກໄດ້ຢູ່ນະ ແຕ່ວ່າຍາມນີ້ນີ້ ເຈົ້າບໍ່ ເຮັດຮົ້ວເຮັດແຄນີ້ກໍໝົນມາໄດ້ສວນເຈົ້າ. ແມ່ນ ແຕ່ຢູ່ບ້ານນ້ອງບໍ່ໄດ້ເຮັດ. ໂດຍ. ໂອ້ ມາແຕ່ທາງໃດນີ້? ມາແຕ່ໃສນະ? ຈັກແລ້ວ ຢ້ານວ່າລົດຕຳບໍ່ຈັກ. ມາລົດຕຳ. ໂດຍ. ໂອ້ ເພິ່ນໄປຄົວບໍ່? ແມ່ນ. ໂອ້ ເຮັດຢູ່ນຳຫ້ວຍເດີ ເພາະວ່າມັນມີຫ້ວຍເດ້ ຢູ່ນີ້ເດ້. ໂດຍ ໂດຍ ເນາະ ມີນ້ຳຫ້ວຍບໍ່ໝ່ອງນີ້ນະ? ແມ່ນ ມີນ້ຳຫ້ວຍ. ເອີ ເນາະ ແຕ່ເກົ່ານ້ອງບໍ່ມີນ້ຳປະປາ ນ້ຳ ນ້ອງກໍອາບຫ້ວຍນີ້ແຫຼະ. ອາບຢູ່ຫ້ວຍ. ແມ່ນ. ເອີ ແຖວນີ້ດີອີກຢ່າງເດ້ ນ້ຳປະປາຮອດພີ່ນ້ອງນະ. ຢູ່ບ້ານຂ້ອຍບໍ່ໄດ້ມີນ້ຳປະປາໃຊ້ເດ້. ອ້າຍໃຊ້ຫຍັງ ນ້ຳຫຍັງ? ໃຊ້ນ້ຳບາດານເຈາະ. ອໍ ນີ້ ຢູ່ບ້ານນ້ອງບໍ່ໄດ້ໃຊ້ ແຕ່ເກົ່າກໍໃຊ້ ແຕ່ດຽວນີ້ມີນ້ຳປະປາແລ້ວເດ້. ເຈົ້າກໍມີຄືກັນບໍ່ ແບບເຈາະໃຊ້? ບໍ່ມີ. ບໍ່ມີບໍ່? ໂດຍ ໄປໃຊ້ ໃຊ້ສະຍາມໄອ້ທີ່ວ່າແບບຕອນບໍ່ມີນ້ຳປະປາ ນ້ຳໃຊ້ ນ້ຳຫຍັງເຮົາໄດ້ ນ້ຳຫ້ວຍນີ້ ນ້ຳໃຊ້ຫັ້ນນະ ແບບວ່າໜຶ້ງເຂົ້າ ເຮັດຢູ່ເຮັດ ນ້ຳຫ້ວຍນີ້ແຫຼະ. ເອົານ້ຳຫ້ວຍເລີຍ. ແມ່ນ ເອົານ້ຳຫ້ວຍ ມັນບໍ່ມີນ້ຳເດ້. ໂດຍ. ຖ້າບໍ່ເອົານ້ຳຫ້ວຍ ໂດຍ ບໍ່ວ່າຊິເອົານ້ຳໃດ. ຈຳເປັນເນາະ. ໂດຍ. ຈຳເປັນພີ່ນ້ອງເອີຍ ເພາະວ່າທາງນີ້ນີ້ຄັນເຈາະກະຍາກເດ້ພີ່ນ້ອງເອີຍ ມັນເຈາະລົງໄປໜ້ອຍໜຶ່ງພໍ້ຫີນແລ້ວເນາະ. ແມ່ນ ຕ້ອງໃຊ້ເຄື່ອງໃຫຍ່ໆເປົ່າລົມເລີຍພີ່ນ້ອງເອີຍ ເພາະວ່າຢູ່ແຖວນີ້ນີ້ເຈາະຄືທາງບ້ານບໍ່ໄດ້ ແບບເຈາະໃຊ້ນ້ຳເຈາະຊື່ໆນະບໍ່ໄດ້ພີ່ນ້ອງເອີຍ. ແຖວນີ້ຕ້ອງໃຊ້ລົມ ເຄື່ອງຈັກລົມເປົ່າອອກເລີຍພີ່ນ້ອງເອີຍ ຄືວ່າບຸນສາລະວັນເອົາໄປເຈາະຢູ່ບ້ານອັນຫຍັງ ບ້ານນ້ອງແຊເພິ່ນນີ້ ບ້ານໃດ? ບ້ານຫຍັງເນາະ ລຸ່ມບ້ານ ສະແລວ. ເອີ ບ້ານສະແລວນີ້ ຢູ່ບ້ານສະແລວນີ້ກະເຈາະ ພີ່ນ້ອງ ເອົາ ບ່າວບຸນເອົາໄປເຈາະ. ເອົາ ໃສ່ນ້ຳປະປາບໍ່ໄດ້ບໍ່? ບໍ່ຮູ້ຄືກັນ ແຕ່ວ່າໃສ່ນ້ຳປະປາມີຢູ່ບໍ່ບ້ານນະ? ມີບໍ່? ມີ. ຂ້ອຍກໍບໍ່ຮູ້ຄືກັນ. ມີ. ແຕ່ວ່າມັນບໍ່ແຮງບໍ່ ຫຼືຈັ່ງໃດກໍບໍ່ຮູ້ ເຂົາເລີຍເຈາະ. ເພິ່ນກໍເລີຍເຈາະໃຫ້ ແຕ່ວ່າແພງເດ້ ຫຼັກສອງ ປະມານ 20,000 ປາຍພຸ້ນແຫຼະ. ແຕ່ເຈາະຢູ່ບ້ານມີແຕ່ ຄັນເຈາະແບບວ່າເຮົາສູບມານະ ມີແຕ່ 5,000 6,000 ອັນນີ້ 5 ແພງ 6,000 ຄ່ານ້ຳເຮືອນນ້ອງຮອດແສນ. ຄ່ານ້ຳປະປານີ້ນະ? ແມ່ນ. ໂດຍ ໂດຍ ຄ່ານ້ຳປະປາຕ້ອງເສຍທຸກເດືອນແນ່ເນາະ. ແມ່ນ ຕ້ອງເສຍຄ່າທຸກເດືອນ. ກະທາງບ້ານຂ້ອຍກະ ຄັນຊິຄິດໄລ່ຄືກັນ ແລ້ວກະເສຍຄືກັນ ເພາະວ່າເຮົາເຈາະແລ້ວເຮົາກໍຕ້ອງໃສ່ໄດນ້ຳ ແລ້ວກໍໃຊ້ ເຮົາບໍ່ໄດ້ເສຍນ້ຳ ເຮົາໄປເສຍຄ່າໄຟ ເດືອນລະ 70-80 ພັນພຸ້ນໃດ໋. ມັນກໍຄືກັນເນາະ. ຄັນວ່າເຮົາມີເຄື່ອງໃຊ້ໄຟຟ້າຫຼາຍແຮງແພງ ແສນສອງແສນພຸ້ນ. ແຕ່ນີ້ຍັງໄຄຢູ່ ບໍ່ມີຫຼາຍປານໃດພີ່ນ້ອງເອີຍ. ກໍເລີຍບໍ່ໄດ້ເສຍ. ຊຸມື້ນີ້ໄຄແນ່ ເພິ່ນບໍ່ໄດ້ຫຼິ້ນ ເພິ່ນບໍ່ໄດ້ເບິ່ງໂທລະທັດ ຫຼິ້ນໂທລະສັບເຄື່ອງໃຜເຄື່ອງມັນດຽວນີ້. ເປັນນ້ອງແຮງກໍໄດ້ບໍ່ມີຮອດສັນຍານ. ບໍ່ມີບໍ່? ໂດຍ ມີແຕ່ບ່ອນຕູບຂ້າງໜ້າບ້ານ. ເອີ ຍາກເນາະທາງນີ້ເນາະ. ແມ່ນ ຍາກ. ແມ່ນ ຢູ່ນີ້ບໍ່ມີສັນຍານໂທລະສັບພີ່ນ້ອງເອີຍ. ບໍ່ມີ. ໃຊ້ຫຼັກອື່ນກໍບໍ່ໄດ້ບໍ່? ບໍ່ໄດ້. ໃຊ້ຫຼັກອື່ນແຮງແລ້ວ. ແມ່ນ ຫຼັກເກົ່ານີ້ຖືວ່າສຸດແລ້ວ. ສຸດແລ້ວຫຼັກເກົ່ານີ້. ໂດຍ ສຸດຫຼັກເກົ່າແລ້ວ. ໂດຍ ໂດຍ ເອົາຊະ ໂອເຄ ມີແຕ່ວ່າຂ້ອຍຊິອອກປະແລ້ວເດີບັດນີ້ເດີ. ໂດຍ ມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມໃໝ່ເດີ. ໂດຍ ສະບາຍດີເດີເນາະ. ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະພີ່ນ້ອງເອີຍ. ເຂົ້າມາຫານ້ອງເພິ່ນຄັ້ງແລກພີ່ນ້ອງເອີຍ. ນ້ອງເພິ່ນກໍເຮັດວຽກຢູ່ພຸ້ນໄດ໋ພີ່ນ້ອງເອີຍ. ບ່າວໄລໃຫ້ໄອ້ໝູ່ຄູ່ເພິ່ນໄດ້ວ່າຖາມນ້ອງນ້ຳເພິ່ນນັ້ນແຫຼະພີ່ນ້ອງເອີຍ ວ່າໄອ້ເພິ່ນຢູ່ຢູ່ບໍ່ເນາະພີ່ນ້ອງເອີຍ ຊິໄດ້ເອົາເງິນມາໃຫ້ເພິ່ນ. ແລ້ວກໍເລີຍນ້ອງນ້ຳເພິ່ນກໍເລີຍໂທໃຫ້ເນາະພີ່ນ້ອງເອີຍ ເພິ່ນເປັນໝູ່ກັນເນາະ ກໍເລີຍໃຫ້ນ້ອງນ້ຳເພິ່ນໂທໃຫ້ພີ່ນ້ອງເອີຍ ວ່າກົນມັນຢູ່ພີ່ນ້ອງເອີຍ. ເພິ່ນບອກວ່າມາເອົາເງິນກ່ອນເດີ ວ່າທາງອ້າຍຊິເມືອແລ້ວວ່າ ເພິ່ນກໍເລີຍມາເນາະ ແຕ່ວ່າຍັງບໍ່ທັນແລ້ວເດ້ພີ່ນ້ອງເອີຍ. ແຕ່ວ່າຍັງບໍ່ທັນແລ້ວດອກວຽກເພິ່ນນະ ເພິ່ນຫິວເຂົ້າ ເພິ່ນນະຫິວເຂົ້ານຳແດ່ເນາະ. ເອົາ ໂອເຄຊະເນາະພີ່ນ້ອງ ສຳລັບຄລິບນີ້ກະລ່ຳລາແລ້ວເນາະພີ່ນ້ອງເອີຍ. ສຳບາຍດີເດີເນາະ ໄປພີ່ນ້ອງເອີຍ.